ກໍເປັນກຳລັງໃຈໃຫ້ທຸກຄົນນະ ວ່າຈະທໍ້ກັບເລື່ອງໃດກໍຢ່າ ຫຼືວ່າຄິດວ່າຈຸດໃດທີ່ຕ່ຳທີ່ສຸດໃນຊີວິດ ບໍ່ວ່າຈະການໃຊ້ຊີວິດ ການດຳລົງຊີວິດ ການເຮັດວຽກເຮັດງານ ຫຼືວ່າຄວາມຮັກຄວາມສຳພັນຫຍັງຕ່າງໆ ຢາກໃຫ້ສູ້ໆເນາະ. ແມ່ນ ແລ້ວກໍອົດທົນຜ່ານຜ່າມັນໄປໃຫ້ໄດ້ ເນາະ. ແມ່ນ ຕ້ອງໄດ້ສູ້ ສູ້ຊົນຕະຫຼອດໄປ ບໍ່ວ່າຈະເປັນເລື່ອງຄວາມຮັກບໍ ຫຼືວ່າເລື່ອງການງານ ທຸລະກິດຫຍັງຕ່າງໆ. ມື້ນີ້ອາດຈະທໍ້ ແຕ່ວ່າເຮົາບໍ່ຖອຍ ມື້ໜ້າອາດຈະປະສົບຜົນສຳເລັດກໍໄດ້ ເພາະວ່າທຸກສິ່ງທຸກຢ່າງມັນບໍ່ແນ່ນອນຂະໜາດ. ໂອເຄ ຫຼັງຈາກທີ່ຜ່ານຈຸດທີ່ຕ່ຳ ແລ້ວກໍຈຸດທີ່ທໍ້ຖອຍ ບໍ່ວ່າຈະເລື່ອງການຮຽນເນາະ ຫຼືວ່າໃຜກໍຢ່າທີ່ຜ່ານຈຸດນັ້ນມາໄດ້ແລ້ວ ຢາກຮູ້ວ່າຈຸດປ່ຽນ ຫຼືວ່າຈຸດຫັນປ່ຽນໃດທີ່ພິກຜັນຄວາມທໍ້ ຫຼືວ່າຜ່ານຜ່າຄວາມທໍ້ນັ້ນມາໄດ້ ແລ້ວກໍເຮັດໃຫ້ຜ່ານມາຈົນເຖິງທຸກວັນນີ້ ຄືສິ່ງໃດ? ກໍຄືການໃຫ້ກຳລັງໃຈຕົນເອງເນາະ ໃຫ້ກຳລັງໃຈຕົນເອງວ່າເຮົາຕ້ອງສູ້ໆກັບທຸກບັນຫາທີ່ເຂົ້າມາ. ເພາະວ່າຫຍັງ? ເພາະວ່າຖ້າເຮົາບໍ່ໃຫ້ກຳລັງໃຈຕົນເອງ ມັນຊິບໍ່ມີໃຜໄດ້ໃຫ້ກຳລັງໃຈເຮົາ. ສະນັ້ນ ເຖິງວ່າຄົນອື່ນຊິບໍ່ໃຫ້ກຳລັງໃຈເຮົາກໍຊ່າງ ແຕ່ວ່າເຮົາຕ້ອງໃຫ້ກຳລັງໃຈຕົນເອງ ແລ້ວກະຊື່ນຊົມຕົນເອງຢູ່ຕະຫຼອດ. ແມ່ນ ເພາະວ່າເຮົາຈະຮູ້ສຶກດີນະຂະໜາດ ແຕ່ເຮົາກໍຈະສາມາດຜ່ານຜ່າທຸກບັນຫາໄປໄດ້. ແມ່ນແຫຼະ ແນ່ນອນແຫຼະເນາະ ສິ່ງທີ່ສຳຄັນກໍຄືການໃຫ້ກຳລັງໃຈຕົວເອງ. ແມ່ນ ແມ່ນ ເຮົາບໍ່ຮູ້ດອກວ່າການໃຫ້ກຳລັງໃຈຂອງຄົນອື່ນມັນຈະໄດ້ຫຼືບໍ່ໄດ້ ແລະ ກຳລັງໃຈນັ້ນຈະຈິງໃຈຫຼືບໍ່ຈິງໃຈ ເຮົາບໍ່ຮູ້. ນອກຈາກການໃຫ້ກຳລັງໃຈຈາກ ບໍ່ວ່າຈາກຄອບຄົວ ພໍ່ແມ່ ອ້າຍເອື້ອຍນ້ອງ ໝູ່ເພື່ອນມິດສະຫາຍ ຫຼືວ່າ FC ທຸກທ່ານທຸກຄົນໃຫ້ກຳລັງໃຈ ແຕ່ວ່າກຳລັງໃຈດວງໜຶ່ງທີ່ສຳຄັນທີ່ສຸດກໍຄືກຳລັງໃຈໃຫ້ແກ່ຕົວເອງ. ແມ່ນ ແມ່ນ ຈິງທີ່ສຸດເລີຍ. ແມ່ນ ຕ້ອງໃຫ້ກຳລັງໃຈກັບຕົນເອງໃຫ້ເປັນ ມັນຈະເຮັດໃຫ້ເຮົາເຂັ້ມແຂງແມ່ນບໍ່? ໂອ້ ມັນເຮັດໃຫ້ເຮົາເຂັ້ມແຂງຜ່ານໄປໄດ້ ເຮັດໃຫ້ເຮົາສາມາດຜ່ານຜ່າທຸກຢ່າງໄປໄດ້ ເຖິງວ່າຄົນອື່ນຊິບໍ່ໃຫ້ກຳລັງໃຈເຮົາກໍຊ່າງ. ສະນັ້ນເຮົາຕ້ອງໃຫ້ກຳລັງໃຈຕົນເອງ ຢ່າ ເອີ້ນວ່າຈັ່ງໃດ ຢ່າຕຳໜິຕົວເອງ. ເພາະວ່າມັນຈະເຮັດໃຫ້ເຮົານີ້ຮູ້ສຶກທໍ້ກັບທຸກສິ່ງທຸກຢ່າງ ແຕ່ວ່າໄປຕຳໜິຕົນເອງ. ໃນເມື່ອວ່າຄົນອື່ນບໍ່ເຫັນຄ່າຫຼືວ່າຫຍັງ ເຮົາຈະຕ້ອງເຫັນຄ່າຕົນເອງ. ແມ່ນ ຮັກຕົນເອງໃຫ້ຫຼາຍໆ ບໍ່ແມ່ນວ່າເລື່ອງຄວາມຮັກເນາະ ສ່ວນຮັກເຮົາຫຼາຍເດ້ ຍາກ ຄັນຮັກເຮົາຫຼາຍ ຂ້ານ້ອຍນີ້ ໂອ້ຍ ຊິຕາຍເລີຍ. ຂ້ານ້ອຍຢູ່ບໍ່ໄດ້ເລີຍນີ້ ນີ້ແຫຼະ ມັນບໍ່ຮັກຕົວເອງ. ກໍຄືໄປແບບໄປຮັກຄົນອື່ນຊະຫຼາຍກວ່າ. ແມ່ນ ແມ່ນ ແລ້ວກໍເຮັດໃຫ້ຕົວເອງແບບເປັນທຸກ. ແມ່ນ ດ້ອຍຄ່າຕົນເອງເລີຍ ແລ້ວກໍບໍ່ມີເຫື່ອມີແຮງຢາກເຮັດຫຍັງເລີຍ ບັດທໍ້ໄປເບິດທຸກສິ່ງທຸກຢ່າງ. ນັ້ນແຫຼະ ແບບຮັກກັນເນາະ ຄວາມສຳພັນຢູ່ນຳກັນແບບ ເມື່ອເວລາທີ່ເຂົາບໍ່ມັກແມ່ນບໍ່? ແມ່ນ ມັນຄວາມຮັກຄວາມສຳພັນມັນຈະແຕກຫັກ ກໍຄືແບບ ໂອ້ ຂ້ອຍນະບໍ່ມັກເຈົ້າ ເຈົ້າບໍ່ດີແນວນັ້ນແນວນີ້. ພໍໄດ້ຍິນສິ່ງເຫຼົ່ານັ້ນແລ້ວກໍເຮັດຕົວເອງຄິດວ່າ ຂ້ອຍເປັນອີ່ຫຼີບໍ? ແມ່ນ ມັນຕ້ອງໄດ້ຄິດກັນທຸກຄົນເດ້. ແລ້ວກໍເລີຍເຮັດໃຫ້ແບບຄິດເນາະ ຄິດວ່າ ຄິດທໍ້ຖອຍເດ້ບັດນີ້ ຄິດວ່າຕົວເອງນີ້ບໍ່ມີຄ່າເລີຍໃດ໋. ໃນເມື່ອຖືກຄົນດຽວເທົ່ານັ້ນທີ່ຈະໄປຕັດສິນນະ ແຕ່ກັບເຮັດໃຫ້ເຈົ້າແບບຮູ້ສຶກວ່າຕົວເອງບໍ່ມີຄ່າ. ຍ້ອນຫຍັງ? ຍ້ອນຄຳເວົ້າຂອງຄົນດຽວ ແມ່ນບໍ່? ຄົນເຮົາມັນມີຄ່າໃນໂຕຢູ່ແລ້ວນະ. ຄ່າໃນທີ່ນີ້ໝາຍເຖິງຄຸນຄ່າໃດ໋ ຄຸນຄ່າຄວາມເປັນຄົນ ຄວາມເປັນມະນຸດນະ ບໍ່ແມ່ນຄ່າແບບເອົາແອ້ໄປໃສ່ຕົ້ມໃສ່ແກງຫັ້ນນະ. ນີ້ຄືຄຸນຄ່າຂອງເຮົາເນາະ. ກໍຄືສາມະເນນບຸນຊູວ່າແຫຼະ ບໍ່ຕ້ອງໄປຕຳໜິຕົວເອງ. ກ່ອນທີ່ຈະໂທດຕົນເອງ ລອງໂທດຄົນອື່ນເບິ່ງກ່ອນ. ແມ່ນບໍ່? ບາງທີເຂົາອາດຈະຜິດກໍໄດ້. ເປັນຫຍັງຕ້ອງໂທດຕົນເອງອະ? ເຮົາບໍ່ຜິດເດ້. ອ້າວ ເຖິງຜິດກໍຢ່າໂທດຄົນອື່ນ. ໂທດຄົນອື່ນໄປເລີຍ. ກໍອັນນີ້ກໍຖືວ່າເປັນການສ້າງບັນຍາກາດເນາະ ວ່າເຮົາກໍເວົ້າບໍ່ໄດ້. ບາງທີນະ ມີໃດ໋ ບາງຄົນແບບເຫັນອົກເຫັນໃຈໝູ່ຄູ່ ເຖິງຕົນເອງຊິບໍ່ໄດ້ເຮັດຜິດ ແຕ່ກະພະຍາຍາມເອົາຄວາມຜິດເຫຼົ່ານັ້ນນະມາລົງທີ່ຕົນເອງ. ເຖິງເຂົາຊິເຮັດກໍຢ່າ ເຂົາເຮັດກະຍັງຍອມຮັບວ່າ ເປັນຍ້ອນຂ້ອຍແຫຼະ ຂ້ອຍເຮັດໃຫ້ເຈົ້າເປັນແນວນັ້ນນະ. ດ້ອຍຄ່າຕົນເອງເນາະ. ແມ່ນ ນີ້ແຫຼະຄືການດ້ອຍຄ່າຕົນເອງ. ເພາະສະນັ້ນແຫຼະ ຄົນເຮົາມີຄຸນຄ່າ. ແມ່ນ ຄ່າຫຼາຍເດ້. ມະຫາສານເລີຍ. ແມ່ນ ປະເມີນ ບໍ່ມີຫຍັງປະເມີນໄດ້ນະ. ແຕ່ວ່າມັນກໍຕ້ອງຢູ່ຖືກທີ່ອີກເດ້. ແມ່ນ ໂອ້ ຖືກທີ່ຖືກບ່ອນດ້ວຍ. ແມ່ນ ເຖິງຈະມີຄ່າໄດ້. ເຄີຍໄປໄດ້ຍິນພອດແຄສລາຍການໜຶ່ງ ເຂົາຖາມເນາະ ເຂົາຍື່ນຂໍ້ສະເໜີນະ ວ່າຖ້າຕອນນີ້ ມື້ນີ້ນີ້ ມີເງິນໃຫ້ເຈົ້ານີ້ 100 ລ້ານ 1000 ລ້ານ ຫຼື 10,000 ລ້ານ ແສນລ້ານ ເອົ້າ ແສນລ້ານບາດເລີຍ ໃຫ້ເຈົ້າມື້ນີ້ ແລ້ວມື້ອື່ນເຈົ້າບໍ່ຕ້ອງລຸກ ເຈົ້າຊິເອົາບໍ່? ບໍ່ ຂ້ອຍບໍ່ເອົາ. ແສນລ້ານໃດ໋. ແສນລ້ານກໍບໍ່ເອົາ. ໃຫ້ມື້ນີ້ ມື້ອື່ນບໍ່ຕ້ອງລຸກ. ບໍ່ເອົາ. ນັ້ນ ເພາະສະນັ້ນແຫຼະ ຄຸນຄ່າຂອງເຮົາມັນຫຼາຍກວ່າແສນລ້ານ. ແມ່ນ ມັນບໍ່ສາມາດຈະປະເມີນໄດ້. ນັ້ນ. ແມ່ນຢູ່ດອກ ບາງຄົນ ອຸ້ຍ ເອົາ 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 ຂ້ອຍຊິເອົາໄປໃຫ້ຄອບຄົວເນາະ ໃຫ້ຄອບໃຫ້ຄົວ ອ້າຍເອີຍນ້ອງ ແຕ່ເລິກໃນຈິດໃຈ ອຸ້ຍ ບໍ່ໄດ້ເອົາ. ບໍ່ ບໍ່ ແມ່ນຢູ່ດອກວ່າຄົນເຮົາມັນຮັກຄອບຮັກຄົວ ແຕ່ວ່າກໍຢ່າລືມຮັກຕົວເອງນຳ ແມ່ນບໍ່? ແມ່ນ. ນີ້ແຫຼະ ເພາະສະນັ້ນແຫຼະ ການຕື່ນຂຶ້ນມາມື້ອື່ນນີ້ ມັນມີຄ່າມະຫາສານ ແຕ່ເປັນຫຍັງຄືບໍ່ຢາກຕື່ນ? ຢາກນອນ. ທີ່ມັນຢາກຕື່ນຄືຢາກນອນເນາະ. ເພາະສະນັ້ນແຫຼະ ຂໍ້ນີ້ຖືວ່າຄົນເບິ່ງນີ້ໄດ້ຄວາມຮູ້ຫຼາຍ ຈະເຫັນເຖິງຄວາມສຳຄັນຂອງຕົນເອງ ແລ້ວກໍຮູ້ເຖິງຄຸນຄ່າຂອງຄວາມເປັນຄົນ ຄວາມເປັນມະນຸດ ແມ່ນບໍ່? ແມ່ນ. ເຖິງວ່າໃຜຊິດ້ອຍຄ່າເຮົາ ແບບເຮັດໃຫ້ເຮົາແບບຮູ້ສຶກວ່າຕົວເອງນີ້ມັນບໍ່ມີຄ່າແລ້ວ ບໍ່ມີໃຜຮັກໃຜແພງແລ້ວ ຢ່າລືມວ່າເຮົາຍັງມີໃຜ? ມີຕົນເອງ. ມີຕົນເອງ. ນອກຈາກຕົນເອງແລ້ວ ເຮົາກໍຍັງມີພໍ່ມີແມ່ເນາະ. ແມ່ນ. ນອກຈາກຕົວເອງຄືສຳຄັນກໍຄືຕົນເອງ ແລ້ວກໍຍັງມີພໍ່ມີແມ່ ມີອ້າຍມີເອື້ອຍມີນ້ອງ. ເພິ່ນກໍຄອຍໃຫ້ກຳລັງໃຈ. ແມ່ນ. ບາງທີເຮົາອາດຈະໄປຫາຄວາມສຸກຈາກຄົນອື່ນເກີນໄປ ເອົາຄວາມສຸກຂອງຕົນເອງໄປໄວ້ໃຫ້ຄົນອື່ນ ໂດຍທີ່ບໍ່ຮູ້ຊະວ່າຕົນເອງກະສາມາດສ້າງຄວາມສຸກໃຫ້ຕົນເອງໄດ້. ໃຊ່. ຢ່າງທີ່ຄຳໜຶ່ງເຂົາເຄີຍເວົ້າວ່າ ຄວາມສຸກບໍ່ແມ່ນສິ່ງທີ່ຕ້ອງຄາດຫວັງ. ແມ່ນ. ຄວາມສຸກເປັນສິ່ງທີ່ຕ້ອງສ້າງຂຶ້ນເອງ. ຖ້າສົມມຸດວ່າເຮົາໄປຄາດຫວັງຈາກຜູ້ໃດຜູ້ໜຶ່ງແລ້ວນະ ເຂົາໃຫ້ຄວາມສຸກນັ້ນກັບເຮົາບໍ່ໄດ້ ເຮົາຊິເປັນຈັ່ງໃດບັດນີ້? ເຮົາກໍຊິເປັນທຸກ. ບາງທີເຂົາອາດຈະໃຫ້ຄວາມສຸກຊົ່ວຄາວ ຫຼັງຈາກນັ້ນເຂົາກໍຈາກໄປ ເຮົາກໍຈະເປັນທຸກກະວົນກະວາຍ. ອໍ ເລື່ອງນີ້ຮັບບໍ່ໄດ້. ສາມາດຕິດຕາມຮັບຊົມຄລິບເຕັມ ສາມາດຕິດຕາມຮັບຊົມຄລິບແດງ ຊື່ວ່າ ບອງສວງ ເຊເວ SVNL ຂໍຂອບໃຈທີ່ຮັບຊົມຈົນຈົບ.